ບວກລົບຄູນຫານເລກສ່ວນ ໃຊ້ໄດ້ທຸກກໍລະນີທີ່ມີເລກສ່ວນບວກກັນ, ຄູນກັນ, ລົບກັນ, ຫານກັນ, ສອງພາກສ່ວນແນວນີ້. ໄປລອງຄິດໄລ່ເບິ່ງງ່າຍໆເນາະ. ຖ້າວ່າແມ່ນເລກບວກ ເອົາຈຳນວນສອງອັນນີ້ໄຂວ້ກັນ ຄູນກັນເລີຍເນາະ 83 ຫຼື 38 ນີ້ 24 ເຄື່ອງໝາຍບວກເອົາມາໃສ່ນີ້. ຕໍ່ໄປ ຄູນກັນ 4 7 28 ບວກກັນແນວນີ້ອອກມາຊື່ໆເນາະ. ເອົາເບື້ອງລຸ່ມນີ້ຄູນກັນ 4 8 32 ໄດ້ແລ້ວເນາະ. ເຮົາກໍຊອກຫາຜົນບວກຂອງມັນ 24 ບວກໃຫ້ 28 ກໍໄດ້ຢູ່ 52 52 ສ່ວນໃຫ້ 32 ຄືເກົ່າ. ແບບນີ້ ອັນນີ້ແມ່ນວິທີການບວກເລກສ່ວນເນາະ. ສຳລັບການຄັດຈ້ອນແມ່ນຕ້ອງໄດ້ໄປຮຽນຕື່ມເນາະ. ໂຕນີ້ກໍຄືກັນກັບເລກບວກ ເລີ່ມຈາກເທິງຄູນລຸ່ມນີ້ກ່ອນ 9 ຄູນໃຫ້ 11 ກໍໄດ້ຢູ່ 99 ເຄື່ອງໝາຍລົບ ເອົາສອງຈຳນວນນີ້ຄູນກັນ 5 8 40 ເບິດແລ້ວ. ບາດນີ້ນະ ສ່ວນໄວ້ຄືກັນກັບເລກຂໍ້ເທິງ ສອງອັນນີ້ຄູນກັນ 5 ຄູນໃຫ້ 11 ກໍຈະໄດ້ຢູ່ 55 ລົບກັນອອກມາບາດນີ້ນະເນາະ 99 ລົບ 40 ກໍຈະເຫຼືອຢູ່ 59 ສ່ວນໃຫ້ເລກທັງລຸ່ມແມ່ນ 55 ເນາະ. ເລກໂຕນີ້ຄັດຈ້ອນໄດ້ຫຼືບໍ່? ໄດ້ຮຽນໃໝ່ຕື່ມເນາະ. ມື້ນີ້ນາຍຄູສອນແຕ່ວິທີການຄິດໄລ່. ສຳລັບເລກຄູນແຮ່ງງ່າຍແຮງເນາະ 6 ຄູນ 2 ເລີຍ. ເອົາເບື້ອງເທິງຄູນເບື້ອງເທິງ ເບື້ອງລຸ່ມຄູນເບື້ອງລຸ່ມ 6 2 12 ສ່ວນໃຫ້ 7 ຄູນໃຫ້ 12 ກໍອອກຢູ່ 84. ຢາກຄັດຈ້ອນກໍໄປຄັດເອົານະ. ວິທີຕໍ່ມາສຳລັບເລກຫານ ແມ່ນເອົາເທິງຄູນລຸ່ມແບບນີ້ເນາະ ຈະໄດ້ຈຳນວນທີ່ຢູ່ເບື້ອງເທິງເດີ 15 ຄູນ 10 ກໍຈະໄດ້ຢູ່ 150 ສ່ວນໃຫ້ໂລດເນາະ ບໍ່ແມ່ນວ່າເອົາມາຫານນີ້ໄດ້ເນາະ. ສ່ວນໃຫ້ຈຳນວນລຸ່ມຄູນເທິງໂຕນີ້ 4 7 28 ຈະໄດ້ແບບນີ້. ການຄັດຈ້ອນກໍແບບເກົ່າ ໄປຄັດເອົາເອງເນາະ. ສຳລັບນາຍຄູສອນແບບນີ້ແມ່ນໃຊ້ໄດ້ເບິດທຸກໆກໍລະນີທີ່ເປັນເລກສ່ວນ ບໍ່ວ່າຕົວເລກຈະເປັນແນວໃດກໍຄິດໄລ່ວິທີນີ້ໄດ້ເນາະ ແລະ ການຄັດຈ້ອນກໍຕ້ອງໄດ້ໄປຮຽນຕື່ມໃນບົດຕໍ່ໄປ. ໂອເຄ thank you.